ບ້ານໄຮແຕ່ກີ້ນະ ມີໄດ໋ບ້ານໄຮນະ ບ້ານນາປະຄອຍພຸ້ນ ຕິດນາຍົມພຸ້ນ. ແລ້ວຜີປອບກິນເຂົ້າຫຼາຍ ແລ້ວເຂົາລະຍ້າຍມາຢູ່ບ້ານໄຮຫັ້ນ ແລ້ວເຂົາຊື່ບ້ານໄຮ. ຫີນຂັນນີ້ງາມໄດ໋. ຫີນຂັນ ຫີນຂັນ ຄືມັນຄືຂັນນີ້ເນາະ ຄືຂັນນີ້ແຫຼະ. ຫີນມັນແຊ່ນ້ຳຢູ່ ແລ້ວປູ່ເວົ້າວ່າ ເອົາຫຸ່ນຈະນ້ຳໄມ່ໄດ້ ເພາະວ່າເຂດເມືອງວັງນີ້ລະ ຄັນໄມ່ໄດ້ຫີນອັນນີ້ລະ ຖືວ່າໄມ່ເປັນເມືອງວັງ. ເດ້ ຝົນຕົກແລ້ວໄດ້ກິນແລ້ວໄດ໋ ອາຫານ ໂຕນີ້ເຫັດຂາວ. ທຳມະຊາດ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີທ່ານຜູ້ຊົມນະ ຜູ້ທີ່ກຳລັງຕິດຕາມ ແລະ ຮັບຊົມເດີ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຜູ້ໄທທຸກຄົນນະ. ມື້ນີ້ຂ້ອຍມາທີ່ບ້ານດົງບັງ ເມືອງວິລະບູລີ ແຂວງສະຫວັນນະເຂດໄດ໋. ແຍກທາງກັບເຂົາ ທີມງານເຂົາເບົາຕຸກ ທີມງານເບົາວົງນະ ເນື່ອງຈາກວ່າຂ້ອຍຕິດພາລະກິດໄປນຳເຂົາຮອດແຕ່ບ້ານແກ້ງຕະປາ ບ້ານແກ້ງຕະປາ ເມືອງບົວລະພາ ແຂວງຄຳມ່ວນແຫຼະ. ພໍດີຂ້ອຍຕິດພາລະກິດ ທາງຄອບຄົວຂ້ອຍເຈັບເປັນເອັນອຸ່ນ ກໍເລີຍໄດ້ເດີນທາງກັບ ກໍເລີຍໄດ້ແຍກທາງ. ຫຼັງຈາກກັບເມືອບ້ານ ແລະ ເຄວຽກເຄງານແລ້ວລຽບຮ້ອຍ ແລ້ວຂ້ອຍກໍເລີຍຕັດສິນໃຈເດີນທາງໄປຜູ້ດຽວມື້ນີ້ ໄປຜູ້ດຽວມາທີ່ເຂດເມືອງວິລະບູລີທຸກຄົນ. ຕອນນີ້ຢູ່ບ້ານດົງບັງ ບ້ານດົງບັງເປັນບ້ານໜຶ່ງຂອງຊົນເຜົ່າຜູ້ໄທ ມາຕັ້ງຖິ່ນຖານພູມລຳເນົາມາ ໂອ້ຍ ຫຼາຍເຊັ່ນຄົນແຫຼະທຸກຄົນເອີຍ. ກໍເລີຍພາທຸກຄົນຍ່າງທ່ຽວເບິ່ງວ່າ ມັນຜ່ານມາເປັນ 100 ປີແລ້ວນະ ທີ່ມາຕັ້ງຢູ່ນີ້ນະ. ຄືດຽວເຮົາໄປຖາມເບິ່ງຜູ້ເຖົ້າຜູ້ໂອເບິ່ງ ດຽວເຮົາຮູ້ຈັກເພິ່ນແລ້ວ ເຮົາຊິສຳພາດເບິ່ງທີ່ມາທີ່ໄປຂອງມັນ. ຢູ່ບ້ານນີ້ມີຫຼາຍຜາເດ້ທຸກຄົນເອີຍ. ເຮົາສັງເກດເຫັນມັນມີຜາສົກງົກເຊັກເງັກ ກໍມີຊື່ຂອງມັນແຕ່ລະອັນດອກນະ. ໄປ ເຮົາຕິດຕາມໄປນຳກັນເລີຍ. ຖ້າວ່າເຮົາຕົງໄປນີ້ຈະຮອດບ້ານໃຜຫຼື ໄປປູ້ນ ໄປຮອດບ້ານທ່ານາງລາວພຸ້ນໃດ໋ ເສັ້ນທາງໂຕນີ້. ອັນນີ້ຄືເສັ້ນທາງເຮົາເທດສະບານເມືອງວິລະບູລີທຸກຄົນ. ເອົາ ໝູ່ບ້ານນີ້ກໍເປັນໝູ່ບ້ານດັ້ງເດີມ ບ້ານເກົ່າແກ່ນະ ກະບ້ານເກົ່າແກ່ມາຕັ້ງຢູ່ນີ້ຕັ້ງຫຼາຍເຊັ່ນຄົນແຫຼະ. ສັງເກດເຫັນກົກຜາຫຼາຍໆນີ້ ອັນນີ້ຄືບ້ານເຜົ່າຜູ້ໄທເດ້ ນີ້ມີຊົນເຜົ່າອື່ນມາແປະປົນ ເປັນບ້ານດັ້ງເດີມ. ເຮົາສັງເກດເຫັນຫຼັງຄາເຮືອນ ເນື່ອງຈາກວ່າໃນມື້ກ່ອນນີ້ກໍຈະເປັນເຮືອນແປ້ນ ມຸງແປ້ນໄດ໋ ຕົກມາຮອດຍຸກສະໄໝໃໝ່ນີ້ຄືວ່າແຫຼະ ບ້ານເມືອງມີການພັດທະນານະ. ຜູ້ຄົນເຮົາກໍໄປຫາເງິນຫາຄຳໄດ້ຫຼາຍ ຜູ້ບາງຄົນກໍໄປເຮັດວຽກຢູ່ເມືອງນອກເມືອງນາ ກໍໄດ້ສົ່ງເງິນມາໃຫ້ພໍ່ໃຫ້ແມ່ ກໍເຮັດເຮືອນນີ້ແຫຼະທຸກຄົນເອີຍ ເປັນອູ່ເຂົ້າອູ່ປາ ເຮັດນາຂາຍເຂົ້າ ຊົນເຜົ່າຜູ້ໄທເຮົານະ. ຫຼາຍໆຄົນກໍເຄີຍຈະໄດ້ເຄີຍເຫັນຢູ່ ຜູ້ບາງຄົນກໍເປັນເຂີຍຜູ້ໄທກໍມາຢູ່ນີ້ກໍຫຼາຍ ຜູ້ບາງຄົນກໍເອົາເມຍເຜົ່າບຣູມາຢູ່ນີ້ກໍຫຼາຍເດີທຸກຄົນເດີ. ນັ້ນເດ້ ຜູ້ສັງເກດເຫັນກົກຜານີ້ສູງໆແລ້ວນະ. ໂອ້ ອັນນີ້ເປັນບ້ານດົງບັງທຸກຄົນ ບ້ານດົງບັງ ເມືອງວິລະບູລີເດ້. ເຮົາຊິພາທຸກຄົນຍ່າງເລາະເບິ່ງບັນຍາກາດຍາມແລງໆ ມັນໄປຜູ້ດຽວທຸກຄົນເອີຍ ໄປຜູ້ດຽວກໍເລີຍມີທີມງານໄປນຳມັນ ພາທຸກຄົນທ່ຽວຊົມເບິ່ງໝູ່ບ້ານໃນຍາມແລງໆກ່ອນ. ເຈົ້າເຮັດແນວໃດຢູ່ແດ່ນະ. ໂຊນເບິ່ງນີ້ຈະເປັນບ້ານເກົ່າແກ່ ບ້ານດັ້ງເດີມ ແຕ່ເຮົາມີເຫັນແຕ່ວ່າມັນເປັນອັນມຸງແປ້ນນີ້ ມີເຫັນແລ້ວ ມຸງແປ້ນ ໃນແຕ່ກີ້ຈະມີມຸງແປ້ນ ນ້ຳເຂົາເຈົ້າໃຊ້ກໍຈະເປັນນ້ຳບາດານ ນ້ຳສ້າງທໍ່ຄືກັນ. ເປັນຜູ້ໄທ ຜູ້ໄທນີ້ເຮັດນາຂາຍເຂົ້າ. ເບິ່ງນາງເຂົາເປີດຕູ້ເປີດເພງ ເຮົາໄປເຄີບໍ່ໄດ້ນະ. ກວ້າງໄດ້ 80 ຫຼັງຄາເຮືອນ ຈຳນວນຄອບຄົວນີ້ປະມານ 70 ປາຍນະທຸກຄົນນະ. ເຫັນໂລດ ມາແລ້ວເຫັນເລົ້າເຂົ້າໃຫຍ່ໆ ແມ່ນລະ ຊົນເຜົ່າຜູ້ໄທ. ພຸ້ນ ຫາມຫ້ວຍໄປພຸ້ນ ກໍຈະເປັນອີກບ້ານໜຶ່ງ ບ້ານກວ້າງບ້ານຂວາງນະ ບ້ານເຜົ່າຜູ້ໄທ. ບັນຍາກາດຍາມແລງໆ ເລີ່ມເຂົ້າສູ່ລະດູຝົນແລ້ວພີ່ນ້ອງເອີຍ. ເລີ່ມມາສູ່ລະດູຝົນກໍກຽມເຮັດໄຮ່ເຮັດນາລະ ກຽມຕົກການດຳນາປີ. ອັນນີ້ຄືວິຖີຊີວິດໃນຍາມແລ້ງ ຈະງຽບເຫງົາໄດ້ໜ້ອຍໜຶ່ງທຸກຄົນ ເນື່ອງຈາກວ່າຄົນນີ້ເອາະໄຮ່ເອາະສວນໄດ້ຍາມນີ້ເດ້. ຊອກຢູ່ຫາກິນຕາມປ່າຕາມດົງ ຕາມຫ້ວຍໜອງຄອງບຶງ. ເປັນບ້ານກວ້າງ 80 ຫຼັງຄາເຮືອນ ຄອບຄົວນີ້ 70 ປາຍນະ. ເປັນເລື່ອງຫຼັງຄາເຮືອນມັນຈັ່ງຫຼາຍ ບາງຄົນກະສອງສາມຫຼັງຄາເຮືອນ ຢູ່ໃນສຳມະໂນຄົວດຽວກໍມີນະ ປະມານນີ້. ເລາະບ້ານຍາມແລງໆ ເດ້ ງະຄັນໄດຄັນດາງໄວ້ ຍັງບໍ່ທັນມາແຕ່ໄຮ່ແຕ່ສວນ. ໂອ້ຍ ຜາລະ ຜາກາງໝູ່ບ້ານ ລ້ຽງງົວໄປ ຫຍ້າກໍເລີ່ມຂຽວແລ້ວພີ່ນ້ອງ ເນື່ອງຈາກວ່າຝົນຕົກລະ ຫຼາຍຫ່າ ເຂົາເຈົ້າກໍມາຢູ່ ແລ້ວກໍປຸກເຮືອນປຸກຊານ ປູກຕົ້ນໄມ້ກິນໝາກ. ຜູ້ແຂວງມາຊຸແລ້ວ ແລ້ວເຂົາໃຫ້ຂ້ອຍເວົ້າ. ຜູ້ໄດ້ຂໍ້ມູນເດ້ຫັ້ນ. ຂ້ອຍກໍດາວໆນຳປູ່ ເຫັນບໍ່? ສະໄໝປູ່ເນາະ. ຂ້ອຍເພິ່ນມັກຝ່າຍສາສະໜາພຸດໜ້ອຍໜຶ່ງ. ເດີ. ແລ້ວກໍມາລະ ພວກນາຍໄຂ່ແກ້ວຈຸດຊຸມ ແລ້ວກໍພວກ ປກສ ປກສ ເມືອງມາຖ້າ ເຈົ້າແຂວງມາລະຖາມວ່າ ຜາໂລຍນີ້ ເອີ ຊື່ຜາໂລຍວ່ານາ. ຢູ່ໃກ້ບໍ່ຜາໂລຍ? ນີ້ເດ້ ນີ້ຜາຕົງນີ້. ອໍ ຄືນີ້ເນາະ. ເຈົ້າ. ຕົວນັ້ນຜາກະຈານ ເລີຍຈະຊື່ຜາກະຈານ. ອັນນັ້ນເລີຍຈະຊື່ຜາຮີບ ໜ່ວຍນັ້ນເລີຍຊື່ຜາຂະຍະນາ. ອໍ ມັນມີສາມສີ່ຜາ ສີ່ຜາ ບ້ານນີ້ ສີ່ຜາເນາະ. ແຕ່ບ້ານໄຮມານີ້ ສີ່ຜາ. ບ້ານໄຮແຕ່ກີ້ນະ ມີໄດ໋ ບ້ານໄຮນະ ບ້ານນາປະຄອຍພຸ້ນ ຕິດນາຍົມພຸ້ນ. ແລ້ວຜີປອບກິນເຂົ້າຫຼາຍ ແລ້ວເຂົາລະຍ້າຍມາຢູ່ບ້ານໄຮຫັ້ນ ແລ້ວຊື່ບ້ານໄຮ. ຊື່ບ້ານໄຮ. ແລ້ວບັດນີ້ລະ ປູ່ລະເວົ້າຟັງແຕ່ກີ້ແຕ່ເກົ່ານະ ມັນໄດ້ບ້ານນາທົ່ງຕູນ ນາທົ່ງຕູນນະ ທາງໄປບ້ານນາໂມ. ທາງໄປບ້ານນາໂມ. ທາງນາໂມ. ບັດນີ້ລະ ບ້ານແຕ່ພຸ້ນ ເຂົາລະມາຫາກິນ ມາຫາກິນລະ ບ້ານທຳ ບ້ານທຳເນີເຕີຕາດຫີນຂັນ. ໂອ້ຍ ຂ້ອຍຢາກໃຫ້ເຈົ້າລົງເບິ່ງເດ້. ຫີນຂັນນີ້ງາມໄດ໋. ຫີນຂັນ. ຫີນຂັນ. ຄືມັນຄືຂັນນີ້ເນາະ. ຄືຂັນນີ້ແຫຼະ. ຫີນມັນແຊ່ນ້ຳຢູ່ ແລ້ວປູ່ເວົ້າວ່າ ເອົາຫີນຈະນ້ຳບໍ່ໄດ້ ເພາະວ່າເຂດເມືອງວັງນີ້ລະ ຄັນບໍ່ໄດ້ຫີນອັນນີ້ລະ ຖືວ່າມີເປັນເມືອງວັງ. ຫີນຂັນຫັ້ນເນາະ. ຫີນຂັນ ຖ້າຄົນຜິດຕ້ອງຮ້ອງຖຽງ ຖ້ອຍຄວາມລຳເງີຍ ແລ້ວມາຂັນກັນຢູ່ຫັ້ນ. ມາລົງຂັນກັນຢູ່ຫັ້ນ. ມາຂັນກັນຢູ່ຫັ້ນ. ຊື່ຫີນຂັນ. ຄົນແຕ່ກີ້ເນາະ. ຄົນແຕ່ກີ້ລະ ໃນລຸ່ມມັນມີຖ້ຳວັງນາແມງນີ້ ໂຫ້ຍ ຖ້ຳມາດຽວ ຖ້ຳນີ້ 4-5 ວາກໍມີຊຸດແຍ່ນັ້ນ ຍັງຢູ່ ຈະນີ້ວັງຖ້ຳ ແລະມີແຄແຕ່ກີ້. ສະໄໝນີ້ບໍ່ໄດ້ແຄ ແຕ່ວ່າຖ້ຳມັນຍັງຄືເກົ່າ. ປາຫຼາຍ. ຫຼາຍເນາະ. ອັນບ້ານດົງບັງນີ້ ກົກເຂົາລາວກໍຢູ່ຊິເລີວະ? ຍ້າຍມາແຕ່ເລີວະ? ຍ້າຍມາແຕ່ນ້ຳປາ. ບ້ານນ້ຳປາ. ນ້ຳປາ ຄົນນ້ຳປານ້ຳຈະໂລະແຫຼະ ມາຢູ່ເຂດນີ້. ນ້ຳປານ້ຳຈະໂລະ. ມາຢູ່ດົງບັງ ເພາະວ່າມັນບໍ່ໄດ້ບ້ານນີ້ແຕ່ກີ້. ນາຍົມ ນາບອນກໍບໍ່ໄດ້ ນາແອະກໍບໍ່ໄດ້ ໄດ້ແຕ່ນາຍົມ. ຍາມມາເຂົາເອີ້ນນາປາຄອຍ ແລ້ວກໍນາບອນ ນາທອນ ແຕ່ບ້ານໃໝ່ພຸ້ນ ຕື່ບ້ານໃໝ່. ໂດຍ ບ່ອນຊິມນ້ຳບາບມັນ. ຍາມມາໄປເອີ້ນບ້ານນາບອນແຕ່ກີ້ ນາບອນນາທອນ. ນາບອນນາທອນ. ຕາມປູ່ເວົ້າໃຫ້ຟັງ. ແຕ່ສະໄໝປູ່ພຸ້ນຍ້າຍມານີ້ເນາະ. ສະໄໝປູ່ ໂອ້ຍ ໄດ້ສີ່ປູ່ແລ້ວ. ອໍ ໄດ້ສີ່ປູ່ແລ້ວ. ແຕ່ເວົ້າໄດ້ສີ່ປູ່ແລ້ວ. ຂ້ອຍເປັນຫຼານຜູ້ທີສີ່ແລ້ວ. ຂ້ອຍເວົ້າເລື່ອງຜານັ້ນລະ ຄົນຢູ່ບ້ານຖ້ຳລະ ລາວເປັນອາຈານນ້ອຍ ລະໄປຫາກິນລະເຫັນໄຫເງິນ ກົກມັນ. ເຫັນໄຫເງິນ ບາດນີ້ລະ ປ້າ ເອີເລີ ຢ່າໄດ້ລະເນາະ ຢ່າໄດ້ລະ ແອ່ນໝູ່ໃນບ້ານນະເຮີ້ຍ ເພີເຮັດເປັນຜູ້ຕີເອົາເງິນໄດ້ວະ. ໂອ້ ສ່ຽວເຮົາແຕ່ບ້ານນັ້ນ ນາທົ່ງຕູນພຸ້ນ. ລະໄປເອົາມາລະແອ່ນດຽວ ປຶກສາດຽວລະ ສາມສ່ຽວ ເຮັດເລີ ລະໄດ້ມານີ້ລະ ປັນດຽວເລີ ລະປັນດຽວຄົນເຄິ່ງວະ. ໄຫເງິນຫັ້ນ ໄຫເງິນນະ ຜາຮີບ ຜາຮີບມັນເດ້. ຜາຮີບ. ມັນຢູ່ໃນຫັ້ນ ຮີບເງິນເດ້. ມາລະໄປທ່ຽວລະໄດ້ບາດນີ້ຫັ້ນນະ ໄດ້ເງິນນະ. ໄດ້ເງິນມາລະ ມາແອ່ນດຽວນະ ຜາໂລຍນະ ໂອ້ຍ ໂລຍແລ້ວແທ້ເຮົານີ້. ອໍ ໂລຍແລ້ວ ແອ່ນດຽວລະ ໂລຍແລ້ວ. ບາດນີ້ໝໍຜູ້ອາຈານລະຈະໄດ້ລື່ນ. ຜູ້ອາຈານເປັນຜູ້ເອົາ. ໄດ້ລື່ນລະ ມື້ປັນແຕ່ທາງເຮົາມື້ພຸ້ນແລ້ວວະ. ເມື່ອພະອາຈານລະເວົ້າມີເຮົາດຽວລະ ຈານແລ້ວຄວາມເວົ້າບາດນີ້ນະ. ອໍ ຈານລະຜິດດຽວແລ້ວ ຜິດດຽວໄປເຮົາປະຂະຍະລະຕີດຽວ. ອໍ ຕີກັນ ຕີກັນລະ ນາງໂຮນີ້ຂະຍະ. ນາງໂຮຂະຍະ ບາດນີ້ຜູ້ເຖົ້າສອງຄົນລະມາຫາປາຝາ ນ້ຳກະສາດ ນ້ຳກະສາດນະ ນ້ຳກະສາດມັນບໍ່ໄດ້ດິນແຮ່ ແກ່ດິນຊາຍ ປາຝາຫຼາຍແຕ່ກີ້ ປູ່ເວົ້າໃຫ້ຟັງ. ລະໄປເຫັນລູກຫຼານຕີດຽວເລີດ ນາງໂຮນີ້ຂະຍະນັ້ນ ລະແກ່ເຂົາລົງໄປລ້າງໃນນ້ຳມັນ. ລ້າງເລີດນັ້ນ. ໂອ້ຍ ສະແມ່ນສາດເນາະ ສະແມ່ນສາດເນາະ ສູ ຊ່ຳນີ້ກໍຕີດຽວເນາະ ຫຼານເອີຍ ວ່າລະ. ໄດ້ຊື່ນ້ຳກະສາດ. ອັນນີ້ບ້ານໄຮ ໂຄເລັກ. ໄດ້ຊື່ຫ້ວຍວ່ານ້ຳກະສາດເຊ ຊື່ນ້ຳກະສາດ ກະສາດດຽວເນາະ. ແມ່ນສາດວ່າ ຄົນແຕ່ກີ້ ແມ່ນສາດ. ຊ່ຳນີ້ກໍຕີດຽວ. ລະຫາມປາຝາເມືອສອງເຖົ້າ ເມືອບ້ານນາທົ່ງຕູນພຸ້ນ. ເມືອໄປລູກຫຼານມີເຄີຍເຫັນປາຝາລະ ລຸມມາເບິ່ງ. ລູມມາເບິ່ງ ບາດນີ້ຊານລະຫັກ ຊານຫັກລະເວົ້າ ຂໍອະນຸຍາດນະ ແມ່ລະຈະກັບສະປິງຊານລະ ຂອງແມ່ລະເລີຍມັນຕູນຫັ້ນລະ ຈຶ່ງຊື່ນາທົ່ງຕູນນະ. ໂອ້ໂຫ ນາທົ່ງຕູນ. ຕະກີ້ລະບ້ານນານະຊື່. ຕະກີ້ບ້ານນາຊື່. ບາດນີ້ຕູນນະ ຕູນຍ້ອນອັນ ຕົງຊານນະ ແມ່ລູກຫຼານລູມມາເບິ່ງປາຝານັ້ນ. ໄດ້ຊື່ວ່າບ້ານທົ່ງຕູນ ນາທົ່ງຕູນ. ນາທົ່ງຕູນ ທົ່ງຕູນ ມັນແນວນັ້ນນະ. ຫ້ອງແມ່ເພິ່ນ ຫ້ອງແມ່ເພິ່ນຕູນ. ຕົງຊານຫັກລະຈະຄາບຖືຕົງຊານນັ້ນ. ແມ່ເຈັບບໍ່ ແມ່ເຈັບບໍ່ ໂອ້ ເຈັບ ມັນລະຕູນຫັ້ນ. ເລີຍຊື່ນາທົ່ງຕູນ. ໄດ້ຊື່ເລີຍເນາະ ປະຫວັດຄວາມເປັນມານາທົ່ງຕູນ. ປະຫວັດເປັນມານະ. ພາໂລຍ ພາໂລຍກໍໂລມກັນຢູ່ຫັ້ນ ມາໂລມກັນຢູ່ຫັ້ນ ວ່າ ໂອ້ ເຮົາໂລຍເຊເນາະ. ໂລຍແລ້ວ ເຮົາໄດ້ເງິນມາແຕ່ຜາຮີບເດ້. ໄດ້ເງິນມາແຕ່ຜາຮີບ ເຮົາໂລຍແລ້ວ ໄດ້ຊື່ວ່າພາໂລຍເລີຍ. ໄດ້ຊື່ພາໂລຍເລີຍ. ທີນີ້ນາເຂົາອ້ອມມາແລ້ວ ນາທາງອາຈານກໍຍັງເທົ່າບ່ອນຕີນຜານັ້ນເຫັນ. ສະຫຼຸບແລ້ວມີສາມສີ່ຜາເນາະ ຢູ່ບ້ານນີ້ເນາະ. ສີ່ຜາ. ຜາເຈົ້າເລບໃນຫົວໂຂກັບຜາຂະຍະໂລດແຫຼະ ໂຕຫົວໂຂ ຟາກນັ້ນນະ. ໂຕຟາກນີ້ຜາກະຈານເຮົາເລບໄປໃນດົງນະ. ເລບເທິງໆນັ້ນແຫຼະ ມັນຜາໂຕນັ້ນມີໃຫຍ່ ໂຕຜາຮີບນະ. ສະໄໝສົງຄາມ ມາຕັ້ງແຕ່ ພີ່ນ້ອງມາແຕ່ບ້ານນ້ຳປາເນາະ. ມາແຕ່ພຸ້ນໃດ໋ ນ້ຳປາມັນຈະໂລະໄດ໋ ຄົນຢູ່ນີ້ນະ ຕະກຸນແຕ່ພຸ້ນໃດ໋. ມາເລາະເບິ່ງນີ້ ນ້ຳ ນ້ຳ ເພິ່ນເອີ້ນວ່າຜາ ນ້ຳແມງ. ນ້ຳແມງ. ໃນເທິງນີ້ນ້ຳສະໜຳ ນ້ຳສາງນ້ຳ. ມາແຕ່ກີ້ລະໄປຕັ້ງຢູ່ພຸ້ນ ບ້ານສະໜຳພຸ້ນ. ຕັ້ງເທິງນີ້. ເທິງນີ້ ເທິງນີ້ລະ ລະໄຟໄໝ້ ໄຟໄໝ້ ໄຟໄໝ້ລະຫຍັບລົງມາສູ່ແຄມນີ້ບາດ. ຈັ່ງໄດ້ມາເປັນບ້ານດົງບັງປັດຈຸບັນ. ເປັນບ້ານດົງບັງປັດຈຸບັນບາດ. ແຕ່ກີ້ມັນດົງນາປ່າເລິກຊ້າງເສືອ ໂອ້ຍ ດຽວນີ້ເປັນເຫຼົ່າບັງແລ້ວ. ເປັນເຫຼົ່າເໝິດ ລູກຫຼານພັດທະນາມິຕິເນາະ. ແມ່ນຕົ້ນແມ່ນເຕີແລ້ວ ມາແຮງຂະໜາດໂຕນີ້. ໂດຍ ໂດຍ ໂດຍ. ເອົາ ຂອບໃຈຫຼາຍໆສຳລັບຂໍ້ມູນ ກໍຊິເປັນບ້ານດົງບັງເນາະ. ກໍຈະເປັນບ້ານດົງບັງ. ໂອ້ ຍັງສູບຢາ ເອົາໃບຕອງກະແດງຫ້ຳຢູ່ເນາະ. ອໍ ຄົນເກົ່າແກ່ແລ້ວເຈົ້າ. ເກົ່າແກ່. ບໍ່ໄດ້ສູບຊູເຈ. ສູບຊູເຈ. ເປັນໄອເດ້. ເປັນໄອເນາະ. ເປັນໄອ. ແຄ່ສູບຊູເຈ ສູບໃບຕອງກະແດງລະຄັກໂລດ. ຕອງເບີໄມ້ເບີຕາມ. ອໍ ເບີລຳໄຍກໍຫ້ຳໄດ້. ໄດ້. ຜູ້ເຖົ້າແຕ່ກີ້ລະໃບຕອງກະແດງລະຄັກ ກັບໃບຕອງກ້ວຍຫາວ. ໂອ້ ຕອງກ້ວຍບໍ່ໄດ້ຫ້ຳນະ ມັນ ອໍ ມັນບໍ່ແຊບ. ບໍ່ແຊບເນາະ. ມັນຫວານໆ. ເດ້ ນີ້ໄດ໋ ພີ່ນ້ອງຜູ້ໄທເຮົາໄດ້ສູບໃບຕອງກະແດງ ໄປຄົ້ນຄວ້າແຕ່ລະບ້ານ. ໄປຖ່າຍທຳສາລະຄະດີ ຮີດຄອງປະເພນີ. ຫຼາຍປີແລ້ວບ້ານນີ້ຕັ້ງຢູ່ນີ້ເນາະ. ໂອ້ ຫຼາຍປີແລ້ວ. ຫຼາຍປີເນາະ. ຮອດບໍ່ 100 ໂພະ? ໂຢ ຫຼາຍເຊັ່ນຄົນແລ້ວ. ຂ້ອຍກໍ 60 ປາຍ ຍັງ 62 ປີນີ້ຍັງ. 60 ເກີດຢູ່ປ່າພຸ້ນແຫຼະ ແຕ່ສົງຄາມ. ແຕ່ສົງຄາມ. ອໍ ເກີດວ່າແຕ່ສົງຄາມນີ້ຄອດລູກຢູ່ປ່າ. ຢູ່ຕາມຖ້ຳຕາມເພີເລີຍເນາະ. ຕາມປົບເຊືອກປົບເສີ ປ່າໄມ້ພຸ້ນແຫຼະ. ມັນໄດ້ຖ້ຳຢູ່ແລ້ວ ຖ້ຳຕາມດົງ. ອໍ ຄາວນັ້ນໄດ໋. ຈົນມາຮອດຢູ່ນີ້ປັດຈຸບັນບ້ານກວ້າງບ້ານຂວາງ. ເບິ່ງສັງເກດເຫັນກົກພ້າວນີ້ກະຈົນສູງໝົດແລ້ວ. ຖ່າຍພ້ອມບໍ່? ມາແລ້ວພາກັນມາຕັ້ງນີ້ ແມ່ນບໍ່ ຢູ່ພຸ້ນບໍ່ ບ້ານເກົ່າ? ບ້ານເກົ່າແລ້ວນີ້. ບ້ານແຕ່ເກົ່າພຸ້ນແຫຼະນີ້. ແຕ່ເກົ່າແຕ່ແກ່ເລີຍ. ແຕ່ເສິກແລ້ວຍ້າຍມາຢູ່ພີ້ ກັບຄືນມາ. ໂດຍ ໂດຍ ໂດຍ. ອາເມລິການີ້ແລ້ວກໍກັບຄືນມາ. ແຕ່ເກົ່າຢູ່ຕາມປ່າຕາມດົງເນາະ. ໂອ້ ແຕ່ດົງພຸ້ນແຫຼະ ຕາມປ່າໂຮຍພຸ້ນແຫຼະ. ຕາມໂຮຍຕາມຮ່ອງ ຫຼືຢູ່ຕາມຖ້ຳຕ່າງໆ ຕາມປ່ານະ. ແຕ່ຕັ້ງແຕ່ສະໄໝຫຼັງສົງຄາມທຸກຄົນເລີຍ. ສົງຄາມ ສົງຄາມພຸ້ນແຫຼະ. ແຕ່ສົງຄາມອາເມລິກາເພິ່ນໄດ້ຕັ້ງບ້ານນີ້ໄດ໋. ເອົາ ເພິ່ນເລີຍຈື່ຄອມເມັນມາທຸກຄົນ ປີ 1900 ເທື່ອລະ ອາເມລິກາເຮົາມາຍຶດລາວເຮົາໃນແຕ່ກີ້ ສົງຄາມອາເມລິກາ ສົງຄາມຝຣັ່ງ. ຜູ້ ມັນກໍນັ່ງແອ່ນກັນແຊວໆ ຜູ້ເຖົ້າ ນັ່ງແຄວມະບໍ່? ນັ່ງຫຼິ້ນ. ນີ້ ນີ້ບ້ານເມືອງເຮົາຄູ່ມື້ນີ້ ເຜົ່າຜູ້ໄທ ເຜົ່າຜູ້ໄທໄກສອນເຮົາ ກິນເພີລະຕວາຍໆ ຍາມເຂົ້າ. ເຮົາມາໝູ່ບ້ານຊົນເຜົ່າຜູ້ໄທຈະແຕກຕ່າງກັນກັບຊົນເຜົ່າບຣູທີ່ເຮົາໄປໄດ໋. ມານີ້ຈະມີວັດ ວັດຢູ່ເບື້ອງນັ້ນ ວັດນີ້ຈະໃຫຍ່ ເປັນວັດໃຫຍ່ ມີກົກພ້າວ ຫຼັງຄາເຮືອນນີ້ກໍ ໂອ້ໂຫ ມີ ກໍເຕີມໄປ ເຕີມໄປເລື້ອຍໆ ເດ້. ອັນນີ້ສະແດງເຖິງວ່າຄວາມດຸໝັ່ນຂອງເຜົ່າຜູ້ໄທ ເຮັດຈົນມີຢູ່ມີກິນ ຈົນມີເຮືອນມີຊານທຸກຄົນ. ອັນທີສອງມາ ເຂົາເຈົ້າ ກ່ອນເຂົາເຈົ້າຊິເລີ່ມຕົ້ນມາປຸກບ້ານເຮືອນ ເຂົາເຈົ້າຈະສັງເກດເນື້ອທີ່ທຳການຜະລິດ ໂດຍສະເພາະຄືເນື້ອທີ່ເຮັດນາ ແລ້ວກໍເນື້ອທີ່ບ່ອນປຸກສ້າງນະ ເຂົາເຈົ້າຈະສັງເກດເບິ່ງ ກ່ອນເຂົາຊິມາໝາຍບ້ານ ມາພາກັນມາຕັ້ງຢູ່ນີ້ໄດ໋. ເຂົາເຈົ້າມີຄວາມຄາດເດົາໄວ້ໃນອະນາຄົດເພື່ອລູກເພື່ອຫຼານນະ ເພື່ອລູກເພື່ອຫຼານໃນອະນາຄົດຕ້ອງມີເນື້ອທີ່ເຮັດນາກວ້າງໆ. ເຂົາເຈົ້າເຄີຍເວົ້າກັນວ່າ ໝາຍໄຮ່ໃຫ້ສຸດແສງຕາ ໝາຍນາໃຫ້ສຸດສຽງຄອງ ໝາຍເພື່ອພີ່ເພື່ອນ້ອງ. ອັນນີ້ຄືຄຳເວົ້າຂອງຄົນບູຮານໃນແຕ່ກີ້ ເຜົ່າໄທເຮົາ. ໝາຍໄຮ່ໃຫ້ສຸດແສງຕາ ເຂົາເອີ້ນວ່າສຸດແສງຕາ ຈົນຄ່ອຍມີເຫັນ ເອົາຄາຫັ້ນລະຄືດິນແດງ. ໝາຍນາໃຫ້ສຸດສຽງຄອງເດ້ ເວລາເຂົາເຈົ້າລັ່ນຄອງຕຸຍຕຸຍ ເຮີ ຈົນຟັງໄມ່ໄດ້ຍິນ ຈະກວ້າງຈະຂວາງສ່ຳເລີ ສ່ຳນັ້ນນະ. ມີຫ້ອງນ້ຳລຽບຮ້ອຍແຖວບ້ານຜູ້ໄທເຮົາເດ້. ບ້ານເຮືອນກໍສ້າງສາພັດທະນາໄປເບິດ ມີເຮືອນຄອນກຣີດແບບດຽວກັບໃນເມືອງລະ. ການດຳລົງຊີວິດກໍຍັງເປັນດັ່ງເດີມຢູ່ທຸກຄົນ ເຖິງວ່າຊິເຮືອນງາມກໍຕາມ ແຕ່ວ່າວິຖີຊີວິດຍັງເປັນດັ່ງເດີມ ຍັງເຮັດໄຮ່ເຮັດນາຄືເກົ່າ ປູກມັນຕົ້ນ ລ້ຽງສັດ ລ້ຽງງົວ ລ້ຽງຄວາຍໄດ໋. ວັດກໍກຳລັງສ້າງສາພັດທະນາ ຍັງບໍ່ທັນເປັນສົມບູນແບບເລີຍ ຄ່ອຍເຮັດໄປນະ. ອັນນີ້ຄືວັດບ້ານດົງບັງເດີທຸກຄົນ. ຍາວເດ້ ປຸ ມີເສັ້ນທາງນີ້ໜ້າຈະໄປອີກໝູ່ບ້ານໜຶ່ງ. ນີ້ເຮືອນເກົ່າແກ່ຍັງມີຢູ່ ຊົງນີ້ຊົງດັ້ງເດີມ ແຕ່ວ່າມຸງກະເບື້ອງແລ້ວ. ອັນນີ້ ຕ່າງໜ້ອຍໜຶ່ງໄດ໋ ມາບ້ານເຜົ່າຜູ້ໄທ. ອັນນີ້ຂອງເຂດເມືອງວິລະບູລີ ເຜົ່າຜູ້ໄທມາແຕ່ເມືອງວັງທັງນັ້ນເລີຍ. ເອົາ ມື້ນີ້ພາທຸກຄົນທ່ຽວຊົມເບິ່ງແບບລວມໆຂອງໝູ່ບ້ານກ່ອນ. ຈະມີຕົ້ນໝາກງິ້ວນີ້ເປັນເບີໜຶ່ງນະ. ໝາກງິ້ວເຂົາເຈົ້າປູກໄວ້ເຮັດຜ້າ ເຮັດໝອນ ເຮັດສະໜະໄດ໋. ເພາະວ່າເຜົ່າຜູ້ໄທເຮົານີ້ ເວລາແຕ່ງງານໄປ ເຂົາເຈົ້າຈະເອົາໝອນທີ່ຍັດດ້ວຍຕົວເອງ ແລ້ວກໍງິ້ວ ໝອນງິ້ວ ໝອນສະໜະທີ່ເຂົາເຈົ້າເຮັດເອງ. ສະນັ້ນເຂົາມາແລ້ວ ເຂົາເຈົ້າຈະເລີ່ມປູກແລ້ວດອກ. ອັນນີ້ຄືເອກະລັກຂອງເຜົ່າຜູ້ໄທລະ ເຂົາເຈົ້າເປັນເລື້ອຍໆ ເຂົາເຈົ້າປູກໝາກງິ້ວຫຼາຍ ຍ້ອນວ່າເຂົາເຈົ້າເຮັດເອງໄດ໋ນະ. ປູກໝາກງິ້ວ ປູກຝ້າຍ ປູກດົກຕົ້ນຈຳປານະ ປູກມະພ້າວ. ອັນນີ້ຄືຕົ້ນໄມ້ ໝາກໄມ້ກິນໝາກທີ່ເຂົາເຈົ້ານິຍົມປູກ ໂດຍສະເພາະຄືມະພ້າວ ມະລຳໄຍ ມະມ່ວງ ມະໝີ່ ປະມານນີ້. ຍັງໄດ້ເຫັນເລົ້າທີ່ມຸງໂດຍແປ້ນຢູ່. ອັນນີ້ຄືກະປະຮ່ອງຮອຍທີ່ເປັນດັ້ງເດີມເອົາໄວ້. ເຮົາໄປບາງຫຼາຍບ້ານກະມີເຫັນແລ້ວ ທີ່ເຮົາມຸງດ້ວຍແປ້ນນະ ສ່ວນຫຼາຍກະເປັນສັງກະສີເບິດແລ້ວ. ເຮົາມາບ້ານເຜົ່າຜູ້ໄທ ເຮົາຍັງໄດ້ເຫັນໄດ໋ ເລົ້າເຂົ້າເຜົ່າຜູ້ໄທ ຍັງມຸງແປ້ນຢູ່. ເລົ້າຫຼັງນັ້ນກໍຢູ່ແຕ່ປ່າພຸ້ນ. ຮ້ອນເນາະ. ຕົກກ້າແລ້ວບໍ່? ຍັງເນາະ. ພຸ້ນ ຍາຍເຖົ້ານັ່ງຢູ່ພີ້ແຫຼະ. ເລົ້າເຂົ້າຕົວນັ້ນຄືຂອງຜູ້ໄທ ເປັນເອກະລັກດັ້ງເດີມ ດັ້ງເດີມແຫຼະ. ພາທຸກຄົນຍ່າງທ່ຽວເບິ່ງໝູ່ບ້ານກ່ອນທຸກຄົນ. ເປັນບ້ານກວ້າງບ້ານຂວາງເດ້ ບ້ານເຜົ່າຜູ້ໄທ ຜູ້ໄທໄກສອນເນາະ. ອອກໄປນີ້ມີຮົ້ວຮອດບ້ານໄປເລີຍນະ. ນ້ຳຫ້ວຍນີ້ຈະໄຫຼຜ່າກາງໝູ່ບ້ານໄປເລີຍ. ເປັນບ່ອນທຳມາຫາກິນຂອງຊາວບ້ານ ແລະ ຫາປູຫາປາ. ສະບາຍດີ ສະບາຍດີ. ອໍ ໄດ້ເຫັດບົດແລ້ວນີ້. ອໍ ໄດ້ກິນເຫັດບົດແລ້ວ. ໄປຫາກະມາແລ້ວນີ້ເນາະ. ຊື້ ຊື້ເອົາບໍ່? ຢ່າວ່າ ຢ່າວ່າໄປຫາ. ເດ້ ຝົນຕົກແລ້ວໄດ້ກິນແລ້ວໄດ໋ອາຫານ. ໂຕນີ້ເຫັດຂາວນີ້ ບົດທຳມະຊາດ. ເຫັດຂາວ ໂຕນີ້ເຫັດຂາວ ເຫັດບົດເນາະ. ແມ່ນ ອາຫານບ້ານໆເຮົາແຊບ. ເອົາ ທຸກຄົນເອີຍ ຕາເວັນກໍຄ່ອຍຄ່ຳລົງແລ້ວ ເປັນວິດີໂອສັ້ນໆນະ. ຕອນນີ້ຂ້ອຍມາຢືນຢູ່ທີ່ທາງພຸ້ນແຫຼະ ທີ່ຍ່າອ້າຍເພິ່ນເວົ້າວ່າ ຜາຮີບ ມີຜາຮີບຜາໂລຍເນາະ. ຕົວນັ້ນຈະເປັນຜາຮີບເດີທຸກຄົນເດີ ຕໍ່ໜ້າໄປ ຜາຮີບ. ມັນມີຮີບໄຫເງິນ ໄຫເງິນກີບເກົ່າຕະກີ້ ມັນມີຮີບເງິນຮີບຄຳລະ ເຂົາໄປເອົາຢູ່ຫັ້ນແຫຼະ ຄືຍ່າອ້າຍເພິ່ນເລົ່າໃຫ້ຟັງ. ເອົາມາແລ້ວພາກັນຍ່າງມາພີ້ ມາລົມກັນຢູ່ພີ້ ມາລົມກັນວ່າ ບາດນີ້ເຮົາ ຫຼັງຈາກເຮົາເອົາເງິນມາໄດ້ ເຮົາຊິໂລຍເດ້. ອັນນີ້ແຫຼະເຂົາເອີ້ນວ່າຜາໂລຍ ກໍເລີຍໄດ້ຊື່ວ່າຜາໂລຍເລີຍນະ. ມີຫຼາຍຜາ ຢູ່ພຸ້ນກໍແມ່ນອີກພຸ້ນ ມັນມີຫຼາຍຜາເດ້ທຸກຄົນ. ມື້ນີ້ກໍດີໃຈທີ່ໄດ້ຟັງການເລົ່າເລື່ອງຈາກອ້າຍຜູ້ໜຶ່ງນະ ທີ່ລາວມີປູ່ ລຸ້ນປູ່ລຸ້ນປູ່ແຫຼະ ລາວເປັນລູກເປັນຫຼານ ລູກໃນບ້ານ ບ້ານໃນໂສນ ບ້ານດົງບັງນີ້ແຫຼະ. ໃນແຕ່ກີ້ເຂົາຍ້າຍຕັ້ງຖິ່ນຖານພູມລຳເນົາຢູ່ເທິງພຸ້ນ ໄປຍ້າຍຢູ່ຫັ້ນແຫຼະ ມາປຸກຢູ່ຫັ້ນແຫຼະ ມັນເນື່ອງຈາກວ່າມັນເກີດໄຟໄໝ້ ມັນຕັ້ງບ້ານມີຖືກມື ຕາມຄວາມເຊື່ອຂອງຜູ້ໄທເຮົາແຕ່ກີ້ ໄໝ້ໝົດບ້ານ ແລ້ວກໍເລີຍພາກັນຍັບຍ້າຍໄຊເສຍລົງມາແຄມຫ້ວຍພີ້ບາດ ກໍເລີຍຊື່ວ່າບ້ານດົງບັງ. ແຕ່ກີ້ມັນໄປເລີຍຈະເອີ້ນດົງບັງ ມັນມີປ່າໄມ້ບັງຂັ້ນກາງກັບບ້ານເກົ່າ ມີແຕ່ປ່າໄມ້ໃຫຍ່ ເຂົາເອີ້ນວ່າບ້ານດົງ ດົງບັງ ເຂົາເອີ້ນວ່າ ມີຕົ້ນໄມ້ດົງບັງ ມັນເປັນປ່າເປັນດົງ ມັນບັງບ້ານເກົ່າ ກໍເລີຍຊື່ວ່າບ້ານດົງບັງ ມາຮອດຍຸກປັດຈຸບັນນະ ເປັນບ້ານຂອງຊົນເຜົ່າຜູ້ໄທ ມີຈຳນວນຫຼັງຄາເຮືອນກໍປະມານ 80 ທຸກຄົນ 80 ປາຍຫຼັງຄາ ຈຳນວນຄອບຄົວກໍ 70 ປາຍນະ ກໍເລີຍມີໂອກາດໄດ້ທ່ຽວຊົມເບິ່ງ ກະຕາມທີ່ເຫັນກໍຍັງເປັນບ້ານເກົ່າແກ່ຫຼາຍ ໂດຍສະເພາະຄືຊົງທີ່ເຂົາເຈົ້າເຮັດເຮືອນນະ ຕ່າງແຕ່ວ່າແມ່ນໄດ້ເຫັນມຸງແປ້ນແລ້ວ ເນື່ອງຈາກວ່າມັນຢູ່ຫຼາຍຟ້າຫຼາຍປີ ເຂົາເຈົ້າກໍອັບເດດມຸງກະເບື້ອງ ມຸງສັງກະສີໄປແລ້ວ ແຕ່ຊົງເຮືອນນີ້ຍັງເປັນດັ້ງເດີມຫຼາຍຫຼັງນະ ເປັນຊົນເຜົ່າຜູ້ໄທທຸກຄົນເອີຍ ຍ້າຍມາແຕ່ປູ້ ບ້ານນ້ຳປາ ມາແຕ່ພຸ້ນແຫຼະ ກາຍເມືອງວິລະໄປພຸ້ນແຫຼະນະ ໃນແຕ່ກີ້ເປັນແນ່ນ ຢູ່ໃນອະດີດການຄຸ້ມຄອງຂອງເມືອງວັງໃນຍຸກອະດີດພຸ້ນແຫຼະທຸກຄົນ ໃນຍຸກປັດຈຸບັນນີ້ກໍເປັນຜູ້ໄທເຮົາຄືເກົ່ານະ ແຕ່ກີ້ເມືອງວັງອ່າງຄຳໝົດແຫຼະແຖວນີ້ ຂົງເຂດເມືອງວັງທຸກຄົນ. ເລົ່າສູ່ກັນຟັງແບບຫຍໍ້ໆທຸກຄົນເອີຍ ບາດນີ້ບ່າວສີຫອມກໍຊິເດີນທາງໄປກ່ອນ ເປົ້າໝາຍກໍຊິໄປນອນຢູ່ທີ່ບ້ານປ່າກ້ວຍໜອງບອນພຸ້ນແຫຼະມື້ນີ້ ໄປນອນຢູ່ເຮືອນອ້າຍຮັກອ້າຍແພງ ພໍ່ຮັກພໍ່ແພງເຮົາຢູ່ພຸ້ນລະນະ ໄປຜູ້ດຽວທຸກຄົນເອີຍ. ມີເປັນແນວເລີ ສະພາບການເດີນທາງເປັນເລີ ຕິດຕາມການເດີນທາງໄປນຳກັນເລີຍ.